ມື້ນີ້ຊິພາທຸກຄົນໄປທ່ຽວກາບໄຫວ້ ແລະ ຂໍພອນພະທາດໂບລານສັກສິດທີ່ມີອາຍຸຫຼາຍຮ້ອຍປີ ທີ່ຕັ້ງຢູ່ກາງແມ່ນ້ຳຂອງ, ນັ້ນກໍຄືພະທາດຫຼ້າໜອງ ຫຼືວ່າຫຼາຍໆຄົນເອີ້ນວ່າພະທາດກາງນ້ຳ, ເຊິ່ງເປັນພະທາດທີ່ສັກສິດ ແລະ ຄຽງຄູ່ຊາວໜອງຄາຍມາເປັນເວລາຫຼາຍຮ້ອຍປີ. ແລະ ມື້ນີ້ສາວສາລະວັນກໍມີໂອກາດໄດ້ມາກາບໄຫວ້ພະທາດຫຼ້າໜອງຢູ່ທີ່ຈັງຫວັດໜອງຄາຍ. ສຳລັບທ່າເຮືອຈະມີສອງທ່າໃຫ້ເຮົາລົງໄປເດີ້ ແລະ ກໍແລ້ວແຕ່ຄວາມສະດວກຂອງຜູ້ໃດຊິລົງທ່າໃດ. ສຳລັບຄ່າເຮືອກໍຈະຕົກຢູ່ 200 ບາດຕໍ່ລຳຕໍ່ລອບ. ເຮົາໄປຈັກຄົນກະຫານກັນໄປໄດ້. ສຳລັບຢູ່ລຸ່ມທ່າເຮືອເນາະ ກະຈະມີເຄື່ອງເສັ້ນໄຫວ້ ເຄື່ອງສັກກາລະບູຊາພະທາດໃຫ້ເຮົາບູຊາໄປ ເພື່ອຈະບູຊາພະທາດກາງນ້ຳ ແລ້ວແຕ່ກຳລັງສັດທາ ແລະ ຈຸດປະສົງຂອງແຕ່ລະຄົນເລີຍເດີ້. ເຮົາກະມາຂຶ້ນເຮືອເນາະ ໃນເຮືອກໍຈະມີເສື້ອຊູຊີບໃຫ້ເຮົາເນາະ ແລະ ພ້ອມກັບບົດສູດຕ່າງໆ ທີ່ເຮົາຈະໃຊ້ໃນການໄຫວ້ພະທາດເທື່ອນີ້ເລີຍ. ເຮົານັ່ງເຮືອອອກມາປະມານ 5 ນາທີເນາະ ກໍຮອດແລ້ວພະທາດຫຼ້າໜອງ ຫຼືວ່າພະທາດກາງນ້ຳ. ມື້ນີ້ເຮົາກໍມາຂໍພອນເນາະ ແລ້ວກໍເຮົາກໍໄດ້ບູຊາເອົາຂັນດອກດາວເຮືອງເນາະ ແລະ ພວງມາໄລດອກດາວເຮືອງ ເພື່ອຖວາຍສັກກາລະແກ່ພະທາດກາງນ້ຳ ແລະ ກໍນ້ຳຂີ້ເໝັ້ນເນາະ ເພື່ອຫົດສົງພະທາດ. ຕາມການບອກຕໍ່ເນາະ ເຂົາເຈົ້າວ່າພະທາດແຫ່ງນີ້ສັກສິດຫຼາຍ ເຮົາກໍໄດ້ມາຂໍພອນ. ຖ້າວ່າພອນທີ່ເຮົາຂໍໃນເທື່ອນີ້ເປັນຈິງແລ້ວ ເຮົາຈະກັບມາອີກເທື່ອໜຶ່ງເດີ້.